ສະບາຍດີເດີທຸກຄົນ, ນີ້ກໍເປັນເຮືອນສາວລີເອງເນາະທຸກຄົນ. ຊິພາໄປເລາະເບິ່ງຂ້າງໆກັນເລີຍ. ຄືຕອນທີ່ຫາເງິນໄດ້ແລກໆເນາະ, ສິ່ງທີ່ຄິດ ສິ່ງທີ່ຢາກໄດ້ນີ້ກໍຄືເຮືອນນັ້ນລະ, ເຮືອນໃຫ້ຕົວເອງເນາະ. ມັນກະເປັນຄວາມສຸກທາງໃຈອີກແບບໜຶ່ງເນາະ ທີ່ເຮັດໃຫ້ເຮົາແບບ ທຸກມື້ນີ້ຍັງສູ້ງານໄດ້ ຍັງຫຍັງໄດ້ ເວລາເຮົາເບິ່ງເຮືອນ. ຄັນແບບມັນມີຫຍັງເປັນຂອງເຮົາເອງ ເຮົາກະຊິສູ້ເນາະທຸກຄົນ. ຄືສ່ວນໂຕສາວລີເອງນີ້ກະ ເວລາເຮົາໄດ້ແນມເບິ່ງເຮືອນເບິ່ງຫຍັງ ແມ່ນເຮົາຊິທໍ້ຊິຫຍັງ ເຮົາກະ ໜຶ່ງມາກະແມ່ເນາະ, ພໍ່ແມ່ໃຫ້ກຳລັງໃຈ ເອື້ອຍນ້ອງໃຫ້ກຳລັງໃຈດີ ແລ້ວກະສ່ວນໜຶ່ງກະເຈົ້າຂອງກະສູ້ນີ້ແຫຼະ ເພື່ອສິ່ງທີ່ເຮົາຢາກໄດ້ ເຮົາຢາກມີເນາະ. ເຮົາແບບ ເຮົາເຄີຍບໍ່ມີມາກ່ອນ ເຮົາກະຊິຢາກມີ. ກະຄິດ ກະພູມໃຈຢູ່ທີ່ເຮັດໄດ້ສ່ຳນີ້ ເຖິງຊິຍັງບໍ່ແລ້ວກະຢ່າມັນດອກ ເອົາໄວ້ແບບ ໄວ້ເບິ່ງໄວ້ຢູ່ຕອນທີ່ເຈົ້າຂອງເຖົ້າເຈົ້າຂອງແກ່ມາເນາະ ເພື່ອແບບພໍໄດ້ເຫັນໄດ້ແຍງ. ແນວນີ້ກະມີຄວາມສຸກຢູ່. ໄວ້ປີໃໝ່ດຽວຊິກັບໄປເບິ່ງແລ້ວທຸກຄົນ, ແຕ່ວ່າອັນນີ້ກະເປັນແບບເອົາໄວ້ຄລິບໄວ້ຖ່າຍໄວ້ເບິ່ງເນາະ, ມັນເປັນແບບຟີລແບບບ້ານສວນຫັ້ນນະ ເປັນຟີລປ່າ. ທີ່ເຮັດມານີ້ກະບໍ່ແມ່ນວ່າເຮັດທີດຽວດອກທຸກຄົນ, ແຕ່ຕອນນີ້ກະໄດ້ສ່ຳນີ້ແລ້ວ. ນີ້ກະເທສາບຮຽບຮ້ອຍແລ້ວ, ຖ້າຈະໃສ່ປະຕູແດ່ເນາະ ໃສ່ໜ້າຕ່າງ ແລ້ວກະຕົກແຕ່ງເນາະ ທາຊົງທາສີຫັ້ນແຫຼະ ຕີຝາ ປູກະໂລ. ແຕ່ວ່າບໍ່ໄດ້ເຮັດທີດຽວເດ້ທຸກຄົນ, ຂ້ອຍກະໄດ້ເງິນທີລະນິດທີລະໜ້ອຍ ຂ້ອຍກະເກັບໄວ້ ເກັບໄວ້ແລ້ວກະເອົາມາໃຫ້ແມ່ຈ້າງຄົນເຮັດເນາະ. ໄດ້ສ່ຳນີ້ກະດີ ກະໃຫ້ຫຼານຖ່າຍມາໃຫ້ເບິ່ງ ກະໃຊ້ສ່ຳນີ້ກະດີ. ຫຼານກະຊິມາຢູ່ນຳ ບອກລະສາວເນາະ. ຄິດຮອດຫຼານແຫຼະ ຄິດຮອດພໍ່ຄິດຮອດແມ່ແລ້ວ. ເຫັນເຮືອນຈັ່ງຊີ້ກະຢາກມາຢູ່ແລ້ວທຸກຄົນ. ຖ້າເບິ່ງເດີ ຟັງສຽງ. ລູກເດີ ເຕົ້າເດີ ມີສາລາເອີ.